ສະບາຍດີ ກັບມາພົບກັບ EP ທີ 2 ຂອງການທ່ອງທ່ຽວປ່າໂຄກ ໃນການອອກເກັບຜັກ ຫັກຫຍ້າ ເກັບເຫັດລະໂງກ ເຫັດປວກ ເຫັດຂາວ ແລະ ອື່ນໆ. ເຮົາກໍຊິໄດ້ໄປເກັບຜັກຫວານພ້ອມ ຖ້າວ່າມີກະປອມ ຫຼືວ່າອີ່ຫຍັງກໍເອົາເນາະ ເອົາຄືກັນເບິດ ທັງກະປອມ ທັງອີ່ຫຍັງຕ່າງໆ. ຕອນນີ້ເຮົາກໍພາກັນເດີນທາງຕໍ່. ເຮົາມາເບິ່ງນຳກັນເນາະວ່າການເດີນທາງຄັ້ງນີ້ຈະເປັນແນວໃດ. ເຂດນີ້ກະ ຕອນນີ້ເຮົາສັງເກດ ເຮົາຄິດວ່າເຮົາເຫັນເຫັດ ກໍຊິໄດ້ເຫັດແຫຼະ ແຕ່ວ່າບໍ່ແມ່ນ. ແລະ ເສັ້ນທາງກໍຄ່ອນຂ້າງຫຍຸ້ງຍາກ. ໂຕນີ້ຈະເປັນທາງເວັ້ນ ທາງເວັ້ນຈາກຂົວໄມ້ ເພາະວ່າຂົວໄມ້ຢູ່ດ້ານຂ້າງ. ດຽວເຮົາຊິສັງເກດຢູ່ເບື້ອງຊ້າຍເນາະ ຂົວໄມ້ທີ່ດ້ານຂ້າງມັນຫັກ ກໍບໍ່ແມ່ນວ່າມັນຫັກ ມັນໂດກ ມັນອັນຕ່າງໆ ຂ້າງອີ່ຫຍັງມັນກໍໝຸ່ນເບິດເນາະ. ນອກເໜືອຈາກວ່າທາງອັນປະຊາຊົນທາງບ້ານເພິ່ນບໍ່ມີງົບປະມານໃນການຊື້ທໍ່ ທໍ່ທີ່ລອດພື້ນຫັ້ນເນາະ. ນີ້ເຮົາສັງເກດເບື້ອງຊ້າຍ ທໍ່ທີ່ລອດພື້ນ ເພາະວ່າມັນກໍມີມູນຄ່າທີ່ແພງພໍສົມຄວນ ແລ້ວກໍທາງຊາວບ້ານກໍບໍ່ມີງົບປະມານ ທາງພາກລັດເພິ່ນກໍຊ່ວຍເຕັມທີ່ສ່ຳທີ່ເພິ່ນຊ່ວຍໄດ້ເນາະ. ມັນກະຫຼາຍບ່ອນ ເຮົາຕ້ອງອຸ້ມລຸມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ເສັ້ນທາງກໍຄືກັນ ນີ້ແມ່ນການປະກອບສ່ວນຂອງຊາວບ້ານເຮົານີ້ແຫຼະ ຢູ່ໃນບ້ານຕັງຫວາຍໂຄກເມືອງ ແລ້ວກະຜູ້ທີ່ໄປເຮັດວຽກຕ່າງໆເນາະ ແລ້ວກະຜູ້ທີ່ມີກົກເຄົ້າກົກເຫຼົ່າ ທີ່ເປັນປະຊາຊົນທີ່ຢູ່ສາຍເລືອດໃນບ້ານນີ້ ກະໄດ້ໂອນເງິນມາຮ່ວມກັນໃນການສ້າງສາພັດທະນາເສັ້ນທາງ ໂດຍພາຍໃຕ້ການນຳພາເນາະ ຊຸກຍູ້ໂດຍຍາທ່ານຍອດ. ໂຕນີ້ຈະເປັນທາງເວັ້ນ ເຮົາກໍຊິຄ່ອຍໆໄປເນາະ. ສ່ວນທາງຍາກ ຄືຕອນທີ່ມັນທາງງ່າຍແດ່ ກໍຊິໄດ້ຂີ່ໄວ ສ່ວນຖືກໂຕທີ່ມັນຍາກແດ່ ກະຊິໄດ້ຄ່ອຍໆຂີ່ຊ້າໆໄປ ແລ້ວກະເບິ່ງສະພາບແວດລ້ອມທີ່ຝົນຫາກະຕົກເຊົາ ມັນຈະເປັນແບບເຢັນໆ ອາກາດເຢັນດີ ແລ້ວກະຊິເປັນລົມຫຼວງໆ. ຂໍ້ດີຂອງປ່າໂຄກກໍຄືເວລາເຮົານັ່ງຢູ່ໃນຕົ້ນໄມ້ທີ່ໃຫຍ່ເນາະ ທີ່ມີຄວາມຮົ່ມ ລົມມັນຈະພັດມາແບບເຢັນ ເຢັນແທ້ເຢັນວ່າເຢັນສະບາຍ. ແຕ່ວ່າຖ້າເຮົາອອກມາຕາກແດດ ຫຼືວ່າຢູ່ໃນສະຖານທີ່ໂລ່ງນີ້ ກະຊິຢາກຮ້ອນໆແດ່. ແຕ່ວ່າເຮົາຈັບຫຼັກໄດ້ກໍຄືວ່າເຮົາຕ້ອງຢູ່ໃນຮົ່ມຕົ້ນໄມ້ ລົມມັນຈະພັດເຢັນສະບາຍຕະຫຼອດເວລາເລີຍ ຈະເຮັດໃຫ້ເຮົານີ້ສູບອາກາດບໍລິສຸດ ແລ້ວກະມີແຮງທີ່ຈະເຮັດໜ້າທີ່ ມີແຮງທີ່ຈະສູ້ຊີວິດ ມີແຮງທີ່ຈະກ້າວໄປສູ່ຄວາມສຸກເນາະ ຂອງພວກເຮົາເອງ. ຜູ້ໃດທີ່ຢູ່ຕ່າງປະເທດ ບໍ່ວ່າຈະໄປເຮັດວຽກຢູ່ປະເທດໄທ, ປະເທດເກົາຫຼີ, ຍີ່ປຸ່ນ, ອົດສະຕາລີ, ອາເມລິກາ ຫຼືວ່າຕ່າງໆເນາະ ຫຼືຜູ້ໃດທີ່ອົບພະຍົບໄປຢູ່ອາເມລິກາສະໄໝກ່ອນຕ່າງໆ ກໍສາມາດມາຄອມເມັນ ມາທັກທາຍສະບາຍດີ ມາລົມກັນຢູ່ໃນຊ່ອງຂອງພວກເຮົາໄດ້. ໃກ້ຮອດຖຽງ ອັນນີ້ກໍເຮົາກໍປ່ຽນໂຊເຟີແລ້ວເນາະ ນອກຈາກທາງຫຍຸ້ງຍາກ ທາງຊັນ ກໍມາປ່ຽນໂຊເຟີນ້ອຍໃນການຂັບຂີ່ລົດໄປ. ຕອນນີ້ເຮົາກໍໃກ້ຊິຮອດແລ້ວເນາະ ໃກ້ຊິຮອດບ່ອນເກັບຜັກເກັບເຫັດແລ້ວ. ເກັບຜັກເກັບເຫັດເຮົາກໍໄດ້ຫຼາຍພໍສົມຄວນເນາະ ເພາະວ່າເຮົາພັດລືມຖ່າຍໃຫ້ທຸກທ່ານໄດ້ເບິ່ງ ກໍເລີຍວ່າຊິສຸດເນາະ ສຸດ ຫຼືວ່າຈົບຄລິບໃນໄວໆນີ້ເນາະ. ອັນນີ້ກະເສັ້ນທາງທີ່ຈະໄປຖຽງນາ ບ່ອນໄວ້ລົດໄຖ ແລ້ວກະບ່ອນເກັບເຫັດ. ຝາກກົດໄລ້ ກົດແຊ ແລ້ວກະກົດຕິດຕາມທາງຊ່ອງຢູທູບຂອງລຸງພົນຄົນວຽງຈັນ ເພື່ອຈະບໍ່ພາດໃນສິ່ງທີ່ເຮົາຢາກນຳສະເໜີໃຫ້ເຫັນ ທີ່ຢູ່ໃນປະເທດລາວຂອງພວກເຮົາ ມີທັງສຸກ ສະໜຸກສຸກສະບາຍກັບທຳມະຊາດບ້ານເມືອງທີ່ຫາເບິ່ງຍາກເນາະ. ບາງເທື່ອປະເທດອື່ນກະບໍ່ຄ່ອຍມີຄືບ້ານເຮົາ. ປະເທດເຮົາກໍເປັນປະເທດທີ່ມີອາລິຍະທຳຍາວນານ ແລ້ວກະມີຕົ້ນໄມ້ໃບຫຍ້າຂຽວງາມ ລວມເຖິງ70% ຂອງເນື້ອທີ່ 236,800 ກິໂລຕາແມັດຂອງປະເທດລາວເຮົາ. ລົມພັດເຢັນດີ ສະບາຍດີ.